ສະບາຍດີ ສະບາຍດີທຸກຄົນ ສະບາຍດີຕອນສວຍເດີ ມາກິນເຂົ້າກັບວິລະມົນເດີ ມື້ນີ້ກິນອັນແໜມປາ ອັນນີ້ແໜມປາກໍຈະມີຜັກເຍອະແຍະເລີຍ ຜັກເຕັມຖາດເລີຍທຸກຄົນ ແໜມປາ ແໜມປານິນ ມາກິນນຳກັນ ນີ້ກໍຊິມີມະລະເນາະ ຫຼືວ່າຜັກໄຊ ໝາກຜັກໄຊບ້ານເຮົາ ຊິມີກະທຽມ ແລ້ວກໍມີນ້ຳແຈ່ວ ນີ້ ນ້ຳແຈ່ວພັນເນາະ ມາກິນນຳກັນທຸກຄົນ ມາ ເດ້ ມີເຂົ້າປຸ້ນແດ່ໜ້ອຍໜຶ່ງເນາະ ມື້ນີ້ບໍ່ມີເຂົ້າ ມື້ນີ້ພັນ ເຮັດແຕ່ຄືນນີ້ພຸ້ນລະກິນບໍ່ໝົດເນາະ ກໍເລີຍເອົາມາກິນອີກ ມື້ຄືນນີ້ບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງ ມາກິນນຳກັນ ພັນນຳກັນ ຄຳໃຫຍ່ເດ້ມື້ນີ້ ແຊບໆນຳກັນ ມີແຕ່ຜັກລ້ວນໆ ມີເຂົ້າປຸ້ນໃສ່ນິດໜຶ່ງ ໃສ່ນ້ຳແຈ່ວ ໂອ້ ຫອມ ເອົາລະເດີທຸກຄົນ. ໃສ່ໝາກແຂ້ງ ໝາກປີ ຖົ່ວງອກ. ທຳມະດາແລ້ວຂ້ອຍບໍ່ໄດ້ມັກກິນກະທຽມດິບເດ້ ກິນຍ້ອນຫຍັງ ເພາະວ່າເພິ່ນວ່າ ອັນກະທຽມຫັ້ນມັນດີ ອີ່ຫຍັງ ໄຂມັນຊີ້ຫວາ ໄຂມັນໃນເສັ້ນເລືອດ ມັນໄປລ້າງໄຂມັນໃນເສັ້ນເລືອດຫັ້ນນາ. ອຸ້ຍ ຄຳໃຫຍ່ແທ້ທຸກຄົນ. ອາຍທຸກຄົນເດ້ ກິນຄຳໃຫຍ່ອາຍເດ້. ຜັກທີ່ເຮົາເອົາມາພັນນີ້ກະແລ້ວແຕ່ເຮົາມັກເດີ ເຮົາມັກຜັກອັນໃດກະພັນໄດ້. ໂອ້ຍ ຄຳໃຫຍ່ແທ້ ກິນຄຳໃຫຍ່ໆໂຕໆໂລດ ລາດນ້ຳແຈ່ວລົງໄປ ເອົາລະເດີ ເອົາລະເດີ. ຄຳໃຫຍ່ ບໍ່ວ່າກັນເດີ. ມີໝາກປີນຳ. ມີໝາກປີນຳເດີ ແກະກ່ອນ. ແຊບ ຄົນແຊບ ມາກິນນຳກັນ. ເອົາໂຕອ່ອນໆເນາະ. ຂົມ. ຂອບໃຈເດີທຸກຄົນ ບາຍບາຍ ເຈີກັນຄລິບໜ້າ.